ໃໝ່ກ່ອນເນາະ. ເຊີນເດີ ເດີ ບ່າວສຽງເອີຍ ຍິນດີຕ້ອນຮັບເດີ. ໂອ້ຍ ສັນເວົ້າຄັກເນາະ. ພໍດີແລ້ວເນາະ ບັດນີ້ໂລ່ງຄັກແລ້ວນີ້ ໂດຍ ກິນເຂົ້າກິນນ້ຳກໍກິນຢູ່ນີ້ ມີທີ່ສຸມຫົວນອນແລ້ວ ບ່າວສຽງເອີຍ ບ່າວສຽງເອີຍ. ດີແລ້ວບັດນີ້ເນາະ ປອດໄພແລ້ວບັດນີ້ ຟ້າຝົນລົມຝົນຕົກກໍບໍ່ຢ້ານແລ້ວບັດນີ້ນະ. ກໍເປັນເພາະທີມງານສາຍບຸນທຸກທ່ານທີ່ໃຫ້ຄວາມຊ່ວຍເຫຼືອເນາະ ກໍມີສາຍບຸນມື້ນີ້ ມີສາຍບຸນທຸກທ່ານ ຄືຜູ້ຂ້າກໍເຖິງມີມື້ນີ້. ກໍ ເປັນຈັ່ງໃດກະຕູບເນາະ ສະຫຼຸບແລ້ວນີ້ຊິຮື້ອອກບໍ່ເນາະ ຫຼືວ່າເກັບໄວ້ແບບນີ້ພີ່ນ້ອງເອີຍເນາະ. ເອົາ ກະຄ່ອຍສະເອົາເນາະ ເຮັດຈັ່ງໃດພີ່ນ້ອງເອີຍ ຄ່ອຍເຮັດຄ່ອຍໄປຫັ້ນແຫຼະ ດຽວກໍແລ້ວດອກເນາະ. ໂອ້ ມາເນາະ ກົກກຸງນີ້ເພິ່ນຕັດອອກແລ້ວນີ້ເນາະ. ພໍດີໄດ້ໄມ້ເສັ້ນຕໍ່ເຕີມຜ້າເດີເນາະ ພີ່ນ້ອງເນາະ. ເອົາ ກໍຖືວ່າມາພົບມາເຈີກັນອີກຄືເກົ່າຄືເດີມເດີພີ່ນ້ອງເນາະ ຢູ່ເຂດຂອງທາງອ້າຍອາດ ຫຼືວ່າສອງພີ່ນ້ອງທີ່ເຮົາຮູ້ຈັກຮູ້ຄຸ້ນເຄີຍ ຕິດຕາມນຳກັນຕັ້ງແຕ່ຕົ້ນຈົນຈົບ ຈົນຮອດປັດຈຸບັນໃນຕອນນີ້ເນາະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ. ມື້ນີ້ກະທາງບ່າວຊຽງເນາະ ຈະມາພູດມາຄຸຍ ຖາມເບິ່ງທາງອ້າຍອາດກ່ອນເນາະ ພໍດີມີເງິນຈຳນວນຢູ່ 2 ລ້ານກີບ ທາງອ້າຍເພິ່ນນີ້ຊິໄດ້ອອກຄວາມຄິດເຫັນນີ້ວ່າຢາກໄດ້ຫຍັງເນາະ ພີ່ນ້ອງເນາະ. ນັ້ນກະບ່າວຊຽງຊິຊື້ມາມອບໃຫ້ລາວເນາະ. ແຕ່ວ່າກະໜຶ່ງເນາະ ທີ່ທາງບ່າວຊຽງຢາກນຳສະເໜີກະ ຄັນຊິເວົ້າກໍເພື່ອເປັນລອບໃນຄອບໃນຄົວລາວເນາະ ກະເປັນຕາຂ່າຍພີ່ນ້ອງເນາະ ເປັນຕາຂ່າຍອ້ອມໝ່ອງທີ່ດິນລາວນີ້ນະພີ່ນ້ອງເນາະ. ພີ່ນ້ອງກະເຫັນດີນຳຫຼືບໍ່ເນາະ? ຕາຂ່າຍກະຊິໄດ້ຢູ່ປະມານສອງກໍນີ້ແຫຼະພີ່ນ້ອງເນາະ ກໍລະ 7-8 ແສນປາຍ ເພາະວ່າເງິນນຳບ່າວຊຽງນີ້ກະມີຢູ່ 2 ລ້ານກີບ ທີ່ທາງແຈ້ງໄປກ່ອນໜ້າເນາະ ເງິນທາງແມ່ໃຈດີເພິ່ນຮ່ວມສົມທົບມານີ້ແຫຼະພີ່ນ້ອງເນາະ. ເພິ່ນກໍວ່າແລ້ວແຕ່ທາງລູກຊຽງຊິຈັດແຈງຊື້ຫຍັງກໍໄດ້ເນາະ ແຕ່ວ່າຂໍໃຫ້ເປັນເຂດຂອງທາງສອງພີ່ນ້ອງລາວນີ້ແຫຼະພີ່ນ້ອງເນາະ. ກໍເລີຍວ່ານີ້ແຫຼະພີ່ນ້ອງເອີຍ ຈະເປັນຕາຂ່າຍບໍ່ມາມອບໃຫ້ລາວເນາະ ແຕ່ວ່າກໍຕາມມາກໍຕ້ອງມີເສົາອີກແຫຼະບາດນີ້ພີ່ນ້ອງເອີຍ ເສົາເນາະ ຖ້າບໍ່ມີເສົາມັນກໍຍາກອີກເນາະ ມັນກໍກາງບໍ່ໄດ້ເນາະພີ່ນ້ອງເນາະ. ເອົາ ມີແຕ່ວ່າມາພູດມາຄຸຍນຳກັນເນາະພີ່ນ້ອງເນາະ ວ່າຊິເອົາຈັ່ງໃດເນາະ. ຫຼືວ່າກະລໍຕິດຕາມເບິ່ງນຳກັນອີກຕໍ່ໄປ ຖ້າວ່າມີງົບໃນການຕໍ່ເຕີມຫ້ອງນ້ຳຫ້ອງຄົວເນາະ ກະຊິໄດ້ເອົາຈຳນວນນີ້ສົມທົບໄປອີກຢ່າງໜຶ່ງ ກະຈັ່ງວ່າກັນບາດນີ້ພີ່ນ້ອງເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງຕິດຕາມ ແລະກະຮັບຊົມເປັນກຳລັງໃຈໃຫ້ຄືເກົ່າຄືເດີມເດີເນາະ. ຂອບອົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ຕິດຕາມ ແລະກະຮັບຊົມ ແລະກະເປັນກຳລັງໃຈໃຫ້ເບິ່ງແຍງນຳກັນ 2-3 ປີແລ້ວທີ່ຜ່ານມາເນາະພີ່ນ້ອງເນາະ. ນິໄສໃຈຄໍ ຮູ້ວ່ານິໄສຜູ້ຊຽງນີ້ເປັນຈັ່ງໃດເນາະ. ຖ້າບໍ່ອັນນີ້ກະຈະບໍ່ເວົ້າບໍ່ເອີ່ຍເນາະ. ເອົາ ຈັ່ງໃດກະຝາກພໍ່ພີ່ນ້ອງຕິດຕາມຮັບຊົມເບິ່ງນຳກັນເນາະພີ່ນ້ອງເນາະ. ພຸ້ນແຫຼະ ເຂົ້າໄປເບິ່ງໄປຊົມນຳກັນ. ໂອ້ຍ ລົມແລ້ວພີ່ນ້ອງເອີຍເນາະ ພາຍຸເຂົ້າເດ້ນີ້ເນາະ ວັນທີ 14 15 ພຸ້ນເດ້ ຕາມທີ່ເພິ່ນແຈ້ງມາເນາະ ພາຍຸຝົນອາດຈະຢຸດ. ມື້ນີ້ກະຖືວ່າທ້ອງຟ້າກະແຈ່ມໃສດີ ຊ່ວງຄ່ອຍຄ່ຳລົງແລງພີ່ນ້ອງເນາະ ແຕ່ວ່າກະລຸ້ນນຳກັນອີກຊ່ວງລອບເດິກເນາະ. ກະມາແຈ້ງມາພູດມາຄຸຍບອກລາວຫັ້ນແຫຼະພີ່ນ້ອງເນາະ ເພາະວ່າລອບທີ່ມາມື້ເຊົ້ານີ້ກໍບອກລາວວ່າຊິມີແນວມາມອບໃຫ້ ແຕ່ວ່າບໍ່ຊຽງມາຄິດເບິ່ງແລ້ວນີ້ຍັງບໍ່ທັນໄດ້ມອບພີ່ນ້ອງເອີຍ. ມາຖາມມາພູດມາຄຸຍນຳກັນກ່ອນເນາະ ວ່າຊິເອົາຈັ່ງໃດ ເພາະວ່າເຮົາກະເຮັດໄປຕາມຈຸດປະສົງ ຕາມງົບຕາມປະມານຂອງທາງຜູ້ໃຫຍ່ທີ່ເພິ່ນມອບໝາຍໃຫ້ເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ກະເລື່ອງລາວກະແນວສິ່ງມັນບໍ່ດີກະຜ່ານໄປ ເຮົາມີແຕ່ວ່າມາເລີ່ມຕົ້ນໃໝ່ເນາະ. ພໍດີກະຊື້ກັບເຂົ້າກັບນ້ຳນີ້ແຫຼະມາໃຫ້ລາວເນາະ ມາຝາກລາວແດ່ນະພີ່ນ້ອງເອີຍ. ແລ້ວກະຂຸດຂີ້ດິນ ຄ່ອຍຂຸດໄປນີ້ແຫຼະເນາະ ຄ່ອຍຖົມໄປ. ຖ້າວ່າມີງົບມີຫຍັງມາເພີ່ມເຕີມເນາະ ຖ້າຜູ້ໃຫຍ່ມອງເຫັນກະແມ່ນວ່າ ພື້ນໂຕນີ້ກະຫຼັງຈາກເອົາດິນເຂົ້າໄປແລ້ວກະຈັ່ງເທໃຫ້ລາວເນາະ ຫຼືວ່າສີກໍ່ກະໄດ້ພີ່ນ້ອງເອີຍເນາະ ແຕ່ວ່າມັນຢາກຕ່ຳເດ້ພີ່ນ້ອງເອີຍເນາະ ເຮືອນມັນແມັດປາຍໜຶ່ງເນາະ ທາງລ່າງນີ້. ໂອ້ ໂລ່ງດີເນາະບາດນີ້ ຄັກແລ້ວພີ່ນ້ອງເອີຍ ບັນຍາກາດທຳມະຊາດດີ ໂອ້ ເນາະ ເປັນຈັ່ງໃດເດ້ເນາະ ເຕີມພະລັງບໍ່? ເຕີມພະລັງ ເຕີມພະລັງ ເອົາ ຈັດໄປເນາະ ນ້ຳເຢັນບໍ່? ນ້ຳເຢັນບໍ່ຕຽງ? ໂດຍ ໂດຍ ອ້າວ ໂດຍ ເອົາ ສະບາຍດີ ໂດຍ ກັບບ່ອນທີແລກວ່າຊິເຂົ້າມາຕອນທ່ຽງ ໂດຍບໍ່ວ່າງ ພໍດີຂຶ້ນໄປທາງເຫຼັກ 10 ເຂົ້າໄປຫາປະຕູຕົ້ນຍາງ ໂດຍ ກໍເລີຍຫວນຕາມາຊ່ວງຕອນແລງນີ້ແຫຼະ ບັນຍາກາດຈັ່ງເຢັນເນາະ. ເອົາ ດຽວຊື້ອັນກັບເຂົ້ານີ້ແຫຼະມາຝາກໃຫ້ເດີ ຄືເກົ່າຄືເດີມຫັ້ນແຫຼະ ຊຸບໜໍ່ໄມ້ກັບ ອັນນີ້ອາດຊິແມ່ນແກງໄຂ່ໄກ່ອ່ອນນີ້ແຫຼະເນາະ. ຂໍຫອຍໄວ້ກ່ອນເດີ ບໍ່ ໂດຍ ໂດຍ ເອົາເຮັດເດີ ເອົາເລີຍ ຕາມສະບາຍເດີ. ເອົາຫອຍໄວ້ກ່ອນເນາະ. ອັນ ນອນໄດ້ສອງຄືນແລ້ວບໍ່? ອັນຜູ້ຂ້ານອນໄດ້ສອງຄືນແລ້ວ ແຕ່ເອື້ອຍເພິ່ນຫາກໍຂຶ້ນນອນມື້ຄືນນີ້. ອໍ ໂອ້ຍ ຄືສຽງມ່ວນແທ້ມື້ນີ້. ຄັກແລ້ວນີ້ ເບິ່ງເດີ ນີ້ໄມກ່ອນ. ດີໃຈແລ້ວ ຄັນວ່າສຽງເຂົ້າມາຫາ. ໂອ້ຍ ເອີຍເນາະ ອັນນ່າ ຂຶ້ນໄປເບິ່ງໄດ້ບໍ່? ໄດ້ ບໍ່ສຽງເຊີນເລີຍ. ບໍ່ ໄປນຳກັນນັ້ນແຫຼະ ພາພີ່ພານ້ອງເບິ່ງນຳກັນແຫຼະ ມື້ເຊົ້ານີ້ບໍ່ໄດ້ເບິ່ງ. ໂດຍ ເຊີນ ເຊີນ ບໍ່ສຽງເຊີນ. ເບິ່ງເຮືອນໃໝ່ກ່ອນເນາະ. ເຊີນເດີ ເດີ ບໍ່ສຽງເອີຍ ຍິນດີຕ້ອນຮັບເດີ. ໂອ້ຍ ສັນເວົ້າຄັກເນາະ. ໂອ້ ໂອ້ ໄດ້ເສື້ອໃໝ່ບໍ່ນີ້? ໂດຍ ບໍ່ຕຽງເພິ່ນຈັດມາໃຫ້ ບໍ່ສຽງ. ເດ້ເນາະ ເຕັມຄາລາເບວເລີຍ ໂດຍ ພີ່ນ້ອງເນາະ. ແຕ່ວ່າເຮືອນນີ້ຈະປ່ອຍໂລ່ງເລີຍ ບໍ່ເປັນສອງຂັ້ນເນາະ. ເພິ່ນຖາມຢູ່ວ່າເພິ່ນຢາກຂັ້ນຫ້ອງໃຫ້ ບອກຂ້າວ່າບໍ່ຂັ້ນແລ້ວວ່າ ຂັ້ນມັນກໍຊິແຄບໄປຊື່ໆ. ເອົາຜ້າມາບັງເອົາ ຜ້າມາກັ້ນເອົາ. ບໍ່ ກັ້ນນີ້ກໍໄດ້ຢູ່ນີ້ ໄມ້ອັດນີ້ປະມານສອງແຜ່ນ ແລ້ວກໍຕົວນີ້ກໍປ່ອຍໂລ່ງ. ໂດຍ. ມັນກໍຊິບໍ່ປານໃດດອກນະ ກັ້ນກໍ ບາງເທື່ອເວລາຫຼັບເວລານອນເນາະ ເອົາ ນີ້ແຫຼະ ປິດກັ້ນນີ້ກໍໄດ້ຢູ່. ໂດຍ. ເອົາເນາະ ໂອ້ ເຢັນເນາະ ຂຶ້ນມາເທິງນີ້. ໂດຍ. ຄືນທີສອງແລ້ວແມ່ນບໍ່ເຈົ້າ? ໂດຍ ຂ້າຄືນທີສອງແລ້ວ. ແຕ່ວ່າມື້ນີ້ເປັນມື້ທີສາມເນາະ. ໂດຍ. ໃຊ້ອັນໝ່ອງນອນເຈົ້າຢູ່ໃສຊະ? ຢູ່ນີ້ແຫຼະ ບໍ່ ຢູ່ມຸມນີ້ບໍ່? ໂດຍ. ແລະຕັດມາທາງພີ້ທາງອັນ ເປັນຂອງເອື້ອຍເພິ່ນ ທາງເອື້ອຍເນາະ. ໂດຍ. ເພິ່ນກໍທາສີທາຫຍັງໃຫ້ຮຽບຮ້ອຍເນາະ. ໂດຍ. ຈັກມື້ເພິ່ນເຮັດອັນນີ້ນະ? ສີ່ມື້ ຫຼືວ່າສາມມື້ເຄິ່ງນະ. ບໍ່ຮອດສີ່ຊ້ຳບໍ່? ໂດຍ. ໂອ້ ຈວດແຮງອັນນີ້ ຍັງວ່າຊ່າງ ເນາະ. ຄືວ່າໄດ້ຊ່າງກໍມີແຕ່ຊ່າງໄວລຸ້ນເນາະ. ຊ່າງໄວລຸ້ນ ແລ້ວກໍເພິ່ນເປັນເບິດທຸກຄົນ ມັນກໍເຮັດງ່າຍ ມີແຕ່ຄົນເປັນງານ ມັນກໍ ໂດຍ ໂຍ ເພາະວ່າຕ່າງຄົນຕ່າງຮັບໜ້າທີ່ເນາະ. ໂດຍ. ອັນວາງກົບວາງຫຍັງກໍເປັນເບິດແຫຼະ ມັນໂດດໄວ ຖືວ່າໄວ ໃຊ້ເວລາສາມມື້ປາຍ ສີ່ມື້ໜຶ່ງ ເຕັມທີ່ນີ້ ໂອ້ ໜ້າງານປະມານອາທິດພຸ້ນໄດ໋ນີ້. ພຸ້ນແຫຼະ ຈັກວ່າອາທິດປາຍໆພຸ້ນແຫຼະ. ກັບອັນນີ້ເດ້ຊະ ເວລາເພິ່ນຕັດອັນໄມ້ຜາຊິລານີ້ ເພິ່ນເອົາຈັກມານຳຊະບໍ່? ບໍ່ຕຽງເພິ່ນເອົາຈັກເພິ່ນມາ. ໂອ້ ອັນນີ້ມັນເຄື່ອງມັນຄົບໄປເລີຍບໍ່ເນາະ? ໂດຍ. ຖ້າວ່າບໍ່ມີຈັກນີ້ຕັດນີ້ ຊະລານີ້ບໍ່ໄດ້ເດ້ນີ້ ໃຊ້ເລື່ອຍຕັດນີ້ບໍ່ໄດ້ ຮຽບຮ້ອຍໂລດນີ້ ຕ້ອງຈັກໄຟຟ້າຕັດອັນນີ້ຢ່າງດຽວ ຈັ່ງຊິໄດ້. ເຄື່ອງຂອງຍົກຍ້າຍຂຶ້ນມາເບິດແລ້ວບໍ່? ຂອງເອື້ອຍຫັ້ນຄືຊິຍັງຢູ່ເບິ່ງຊົງແລ້ວ. ຫ້ວຍ ແຕ່ຂອງຜູ້ຂ້າມີສ່ຳນີ້ແຫຼະ ເບິດເທົ່ານີ້ຂອງເຈົ້າເນາະ. ໂດຍ. ອັນນັ້ນທາງເສື້ອຜ້າຂົນຂຶ້ນມາໄວ້ເບິດເນາະ ດຽວຟ້າ ໂດຍ ຝົນຕົກມັນປຽກມັນຊິຍາກ. ໂດຍ. ເອົາໂຕສຳຄັນຫັ້ນແຫຼະຂຶ້ນມາໄວ້. ພໍດີແລ້ວເນາະ ບັດນີ້ໂລ່ງຄັກແລ້ວນີ້. ໂດຍ. ກິນເຂົ້າກິນນ້ຳກໍກິນຢູ່ນີ້ ມີເອົາທີ່ສຸມຫົວນອນແລ້ວ ບ່າວຕຽງເອີຍ ບ່າວຊຽງເອີຍ. ດີແລ້ວບັດນີ້ເນາະ ປອດໄພແລ້ວບັດນີ້ ຟ້າຝົນລົມຝົນຕົກກໍບໍ່ຢ້ານແລ້ວບັດນີ້ນະ. ກໍເປັນເພາະທີມງານສາຍບຸນທຸກທ່ານທີ່ໃຫ້ຄວາມຊ່ວຍເຫຼືອເນາະ ກໍມີສາຍບຸນມື້ນີ້ ມີສາຍບຸນທຸກທ່ານ ຄືຜູ້ຂ້າກໍເຖິງມີມື້ນີ້ ກໍຂໍຂອບອົກຂອບໃຈນຳ ບໍ່ວ່າຊິເປັນບ່າວຊຽງ ຫຼືວ່າທຸກໆທ່ານ ທີມງານສາຍບຸນ ແລ້ວກໍບໍ່ສາຍບຸນກໍແລ້ວແຕ່ເນາະ. ໂດຍ. ກໍຂໍຂອບອົກຂອບໃຈນຳຫຼາຍໆເດີ ທີ່ມາຊຸກຍູ້ໃຫ້ມີເຮືອນມີຊານໄດ້ຢູ່ ໄດ້ເພິ່ງພາອາໄສ. ກໍສາທຸ ຂໍໃຫ້ຈະເລີນໃນໜ້າທີ່ການງານທຸກທ່ານ. ປັນທີ່ເພິ່ງໃຫ້ແກ່ຄົນຍາກຄົນຈົນຕໍ່ໄປເດີ ບ່າວຊຽງເດີ ສາທຸ. ເອົາ ກະດີໃຈນຳເນາະ ກະຫຼັກໆເລີຍກະແມ່ນພີ່ນ້ອງ FC ໂດຍ ທຸກພາກສ່ວນທີ່ກ່ຽວຂ້ອງເນາະ ເຂົ້າມາຮັບມາຊົມ ໂດຍ ເປັນກຳລັງໃຈນີ້ແຫຼະເນາະ ຖ້າບໍ່ມີ ໂດຍ ເພິ່ນ ທາງເຮົາກໍຄືກັນເນາະ ໂດຍ ຫຼືວ່າທາງຜູ້ໃຫຍ່ ທາງທີມງານ ຄັນຊິເວົ້າກໍລວມໆຊ່ວຍກັນເນາະ ໂດຍ ເອີ້ນວ່າຮ່ວມດ້ວຍຊ່ວຍກັນ ໂດຍ ນີ້ແຫຼະ ຄວາມສຳເລັດຈະຈັ່ງເກີດຂຶ້ນມາ. ເອົາ ດີແລ້ວ ດີແລ້ວ ບາດນີ້ເນາະ ເອົາມືລົງອ້າຍເນາະ. ທາງອັນ FC ເພິ່ນວ່າມື້ກ່ອນໜ້ານີ້ ອ້າຍຄືບໍ່ຄ່ອຍໄດ້ສັ່ນປານໃດວ່າຊັ້ນ ມາມື້ນີ້ຄືສັ່ນວ່າຊັ້ນ. ມັນແລ້ວແຕ່ເດ້ ເປັນບາງມື້ບໍ່? ໂດຍ ຄັນເຮົາຕື່ນເຕັ້ນຫຼາຍກໍສັ່ນຫຼາຍ. ອໍ ອັນນີ້ກໍກ່ຽວກັບອັນນ່າ ບຳບັດເຮົາອີກ ອັນນີ້ກໍເນາະ. ໂດຍ. ໂດຍ ໂດຍ ໂອ້ ອຸ່ນດີເລີຍພີ່ນ້ອງເນາະ ເຫັນຄັກຢູ່ນີ້ເນາະ. ໜ້າກົງໜ້າຕ່າງພຸ້ນເດ້ແຫຼະເນາະ ໝ່ອງລະບາຍ ຄັກຢູ່ ຄືຢູ່ເນາະ. ເອົາ ກໍນີ້ແຫຼະ ເບິ່ງນຳກັນບາດນີ້ເນາະ ຕິດຕາມເບິ່ງເລື່ອງຊິເຮັດຫ້ອງຄົວ ຫຼືວ່າຫ້ອງນ້ຳບໍ່ ກະເບິ່ງນຳກັນເນາະ. ກໍຊິໄດ້ເອົາເສົາ ໂດຍ ໂຕນີ້ແຫຼະຈັບໃສ່ ເສົາມັນຍາວນີ້ກໍຂຸດຝັງລົງເລິກໆ ຫຼືວ່າຊິຕັດອອກບໍ່ ຫຼືວ່າຈັ່ງໃດກໍຈັ່ງວ່າກັນ. ເສົາກໍຈຳນວນເກົ້າຕົ້ນເນາະ. ໂດຍ. ໂອ້ ຕໍ່ເຕີມລົງໄປນີ້ໃຫຍ່ເດ້ ບາດນີ້ນອນຂ້າງລ່າງກໍຍັງໄດ້ອີກຫ້ອງໜຶ່ງເນາະ. ໂດຍ. ເພາະວ່າໝ່ອງຈອດລົດຈອດລາງ ຄັນວ່າມາຍຶດໃສ່ແລ້ວພໍດີແລ້ວ ມັນຊິໄດ້ແໜ້ນເນາະ. ໂດຍ. ເພາະວ່າໂຕນີ້ມັນຍັງບໍ່ທັນໄດ້ມີໂຕຈັບຍຶດຢູ່. ເນາະ ໂຕນີ້ກໍອັນມີຫຍັງມາເພີ່ມເຕີມແດ່ອ້າຍ? ມື້ນີ້ຫັ້ນມີທາງບ່າວອັນສັນຍາ ຖິ່ນເມືອງຊົນ ເພິ່ນມາແຈ້ງວ່າ ຖ້າວ່າເຮັດຫຍັງກໍຕາມ ບໍ່ວ່າຊິເປັນເຮືອນຄົວ ຫຼືວ່າເຮັດເຮືອນໃຫຍ່ ກໍອອກໄປ ຫຼືວ່າເຮັດອັນນ່າ ຫ້ອງນ້ຳ ເພິ່ນຮັບສັງກະສີທັງເບິດ. ອັນຄົນຜູ້ເກົ່ານີ້ບໍ່? ໂດຍ. ທີ່ເພິ່ນມາມື້ນັ້ນບໍ່? ໂດຍ ທີ່ເພິ່ນມາມື້ນັ້ນ. ອໍ ເພິ່ນມາມື້ນັ້ນ ເພິ່ນມາຮັບແຕ່ເຮືອນໃຫຍ່. ໂດຍ ໂດຍ. ບັດນີ້ລະເພິ່ນມາເພີ່ມ ທາງຜູ້ໃຫຍ່ເພິ່ນແຈ້ງເຂົ້າມາວ່າ ບໍ່ວ່າຊິເຮັດຫ້ອງນ້ຳ ເຮືອນຄົວ ແລ້ວກໍກໍ່ຫຍັງອອກໄປ ເພິ່ນຮັບສັງກະສີ. ແຕ່ວ່າຂໍໃຫ້ເປັນຫຼັງຄາເນາະ. ໂດຍ ຂໍໃຫ້ເປັນຫຼັງຄາ ເພິ່ນຮັບສັງກະສີ. ຂໍໃຫ້ເປັນຫຼັງຄາ ເພິ່ນກໍຍັງຮັບຄືເກົ່າຢູ່ເນາະ. ໂດຍ ບໍ່ວ່າຊິຈຳນວນເທົ່າໃດກໍໄດ້ ເພິ່ນວ່າ ເພິ່ນຮັບເບິດ. ໂດຍ ໂດຍ ເອົາ ແລ້ວເນາະ ກໍຍັງເປັນຜູ້ໃຫຍ່ຄົນເກົ່າຄົນເດີມທີ່ເຮົາແຈ້ງກ່ອນໜ້າຫັ້ນແຫຼະພີ່ນ້ອງ. ໂດຍ ທີ່ວ່າເລື່ອງວ່າຈະມີສານປຸກສ້າງເຮືອນດິນເນາະ. ໂດຍ. ແລ້ວເພິ່ນກໍວ່າເພິ່ນຢາກເປັນເຈົ້າພາບ ຫຼືວ່າຢາກຊ່ອຍເປັນຫຼັງຄາອະນຸຊິງນີ້ແຫຼະ. ວັນນີ້ ໂດຍ ເຮົາບໍ່ໄດ້ມີການປຸກສ້າງຕອນນັ້ນ ແຕ່ວ່າປຸກສ້າງໃນການຕໍ່ເຕີມຫ້ອງຄົວ ກໍເພິ່ນຊິຍົກຍ້າຍມາໂຕນີ້ບັດນີ້ເນາະ. ໂດຍ. ບໍ່ວ່າຊິເປັນຫ້ອງຄົວ ຫຼືວ່າກໍ່ຫັ້ນກໍ່ນີ້ນະ. ໂດຍ. ເຮັດແລ້ວກໍເຮັດຫ້ອງນ້ຳ ລວມກັນທັງເບິດ ເພິ່ນຮັບສັງກະສີ ເພິ່ນບອກ. ໂດຍ ໂດຍ ໂອ້ຍເນາະ ເນາະ ສາທຸໂມທະນາກັບທາງຜູ້ໃຫຍ່ເນາະ ເພິ່ນກໍຍັງ ໂດຍ ລໍຕິດຕາມ ແລ້ວກໍຍັງລໍເຈົ້າທີ່ຊ່ອຍໃນຈຸດນີ້ຢູ່ ໂດຍ ພີ່ນ້ອງເນາະ. ໂດຍ. ມີແຕ່ວ່າກໍເຮົາເນັ້ນເປັນເລື່ອງໄມ້ຊະບາດນີ້ເນາະ. ໂດຍ. ຖ້າຈະຕໍ່ເຕີມເນັ້ນເປັນໄມ້ກັບຄ່າສ້າງ ໂດຍ ສອງຢ່າງນີ້ພີ່ນ້ອງ ເພາະວ່າເປັນເສົາເປັນຫຍັງພວກນີ້ເຮົານີ້ເອົາໂຕນີ້ກໍໄດ້. ໂດຍ. ເປັນເສົາພວກນີ້ແຫຼະ ເສົາເຮືອນໂຕນີ້ແຫຼະ ເພາະວ່າມັນສູງເຮົາກໍຂຸດລົງ ຫຼືວ່າ ໂດຍ ຈັ່ງໃດກໍຈັ່ງວ່າກັນເນາະ. ໂດຍ. ຂາດຢູ່ສອງຢ່າງສາມຢ່າງນີ້ແຫຼະເນາະ ຫຼັກໆເລີຍກໍເປັນໄມ້ນີ້ແຫຼະ. ຕໍ່ອອກຈາກຫ້ອງກວ້າງຍາວຈັ່ງໃດກໍຈັ່ງວ່າກັນເນາະ. ໂດຍ. ໂດຍໆ ເອົາເນາະ ກໍພໍດີນຳບໍ່ຊຽງນີ້ມີຍອດຢູ່ນຳຜູ້ໃຫຍ່ທີ່ເພິ່ນ ທາງແມ່ເພິ່ນຝາກມາ ກໍຄືເຮົາແຈ້ງກ່ອນໜ້າຫັ້ນເດີ. ໂດຍ. ກໍມີຢູ່ 2 ລ້ານກີບ. ໂດຍ. ແຕ່ບໍ່ຮູ້ວ່າຊິເຮັດຫຍັງຕອນນີ້ນະ ມີແຕ່ວ່າ ໂດຍ ເຮົາໃຈເຢັນໆເບິ່ງກ່ອນເນາະ ວ່າຊິ ໂດຍ ຊ່ອຍແນວທາງແບບໃດ. ໂດຍ. ແນວທາງແບບໃດ ຫຼັກໆເລີຍ ແຕ່ເອົາເປັນຫ້ອງຄົວ ຫຼືວ່າຫ້ອງນ້ຳກໍໄດ້ ແຕ່ວ່າລໍສົມທົບນຳກັນກໍໄດ້ເນາະ. ໂດຍ. ແຕ່ວ່າແນວທາງຄວາມຄິດເຮົາບັດວ່າ ວ່າຊິຊື້ຕາໜ່າງມາໃຫ້ອ້ອມເບິດນີ້ເດ້ ແຕ່ວ່າຊິໄດ້ຢູ່ປະມານສອງເກາະ ກໍຊິບໍ່ພໍອີກ ປະມານສີ່ເກາະພຸ້ນເຕັມທີ່. ໂດຍ. ເພາະມັນກວ້າງ 30 ບໍ່ ເຮືອນເຈົ້າດິນ ຍາວມັນ 28 ເດ້ເນາະ. ທັງກວ້າງມັນ 10 ທັງກວ້າງມັນ 25 ເອົາແມ່ນ 20 20 ກວ້າງ 20 ທັງ ທັງຍາວ ທັງຍາວຫັ້ນ 20 ທັງກວ້າງຫັ້ນ 19. ປະມານສີ່ເກາະ. 19 ຄູນ 19 ມັນກະ 38 ບໍ່? ເພາະວ່າອັນຕາໜ່າງມັນນີ້ 25 ແມັດບໍ່ ຄື 30 ຕີໄປເລີຍສີ່ກໍຊະເນາະ ແຕ່ວ່າມັນກໍບໍ່ພໍ ແຕ່ວ່າເຮົາພູດຄຸຍແຄ່ອອກຄວາມຄິດເຫັນຊື່ໆນະ ແຕ່ວ່າຢາກຊິເກັບໄວ້ກ່ອນ. ໂດຍ. ເພາະວ່າຖ້າຊື້ຕາໜ່າງມາ ມັນກໍຕ້ອງມີເສົາຢູ່ແລ້ວເນາະ. ໂດຍ. ເສົາ ຫຼືວ່າຫຼັກຮົ້ວ. ໂດຍ. ຕ້ອງມີຕົວ ແລ້ວແຕ່ບ່າວຊຽງຊິພິຈາລະນາເດີ ບ່າວຊຽງເດີ ມອບໃຫ້ບ່າວຊຽງພິຈາລະນາ. ໂດຍ. ໂດຍ. ກະນີ້ແຫຼະ ພູດຄຸຍນຳກັນເນາະ. ໂດຍ. ແຈ້ງພູດຄຸຍກັບພີ່ກັບນ້ອງນຳກັນຫັ້ນແຫຼະ ໃຫ້ໄປຊົມ. ບ່າວຊຽງເຫັນດີເຫັນຄວນຈັ່ງໃດກໍແລ້ວແຕ່ບ່າວຊຽງເດີ ຜູ້ຂ້າກໍນ້ອມຮັບທຸກຢ່າງແຫຼະທີ່ບ່າວຊຽງຕັດສິນໃຈ. ໂດຍ. ຈັ່ງໃດກໍຕິດຕາມເບິ່ງນຳກັນເນາະ. ໂດຍ. ຕິດຕາມເບິ່ງນຳກັນວ່າຊິຈັ່ງໃດ. ອັນນ່າ ບໍ່ໄດ້ມີອັນໄຟໂຊລາເຊວບໍ່? ມີໜ່ວຍດຽວ ບ່າວຊຽງໄຕ້ໃຫ້ມາຢູ່ຕາລ່າງເລີຍ. ກໍໄຕ້ຢູ່ຕາລ່າງ ຢູ່ເທິງກໍແມ່ນມືດ. ໂດຍ. ຖືວ່າເປັນໄຟໂຄມໄຟຫຍັງເນາະ. ອັນເວລາເຈົ້າໄປຊາດໂທລະສັບໄດ້ໃສ ຢູ່ໃສນີ້ນະ? ຊາດແຜງໂຊລາເຊວນັ້ນແຫຼະ ຕົວຢູ່ຂ້າງລ່າງ. ແຜງໂຊລາເຊວນີ້ບໍ່? ໂດຍ. ອໍ ມັນກໍເຂົ້າດີຢູ່ບໍ່? ເຂົ້າ 45 ເປີເຊັນ ແລ້ວມັນກໍຕັດ. ອໍ ບໍ່ໄດ້ເຕັມ 100 ບໍ່? ບໍ່ ແລ້ວກໍເຮົາມາໃຊ້ກໍປະມານເຕັມທີ່ກໍ 20 ນາທີກໍເບິດ. ອໍ. ເບິ່ງຄລິບກໍເກືອບບໍ່ຈົບນະ. ຕາຍເນາະ ກໍທຳມະດາແຫຼະ ມັນໂຊລາເຊວ ມັນໄຟອັນນີ້ເນາະ. ໂດຍ. ບໍ່ແມ່ນໄຟອັນໄຟຟ້າ. ໂດຍ. ໄຟແສງອາກາດ. ກໍໃຊ້ໄປ ບ່າວຊຽງເອີຍ ພໍບໍ່ມືດປານໃດ ພໍໄດ້ເບິ່ງຫັ້ນເຈົ້າແຕ່ນີ້. ໂອເຄ ໂອເຄເນາະ. ໂດຍ. ໄປຊະ ລົງໄປຂ້າງລ່າງກ່ອນ ໂດຍ ບັດນີ້ເນາະ ເບິ່ງກ່ອນ. ໂອ້ຍ ແລ້ວຄັກແລ້ວພີ່ນ້ອງ. ສ່ວນຫຼາຍນີ້ມີໃຜແດ່ມາຊ່ອຍຂຸດດິນອ້າຍ? ຈະມີນ້ອງຄົນນີ້ແຫຼະມາຊ່ອຍ. ອ່ະ ໄປ ຈະລົງກ່ອນ. ນ້ອງນີ້ເປັນລູກພີ່ລູກນ້ອງບໍ່? ບໍ່ ເປັນຄົນຮັກຄົນແພງກັນຢູ່ໃນບ້ານ ແລະ ຄົນຮູ້ຈັກກັນໃນບ້ານນີ້ແຫຼະ ບ່າວຊຽງ. ອໍ ຄົນແບບບ້ານໃກ້ເຮືອນຄຽງເນາະ. ໂດຍ. ເພິ່ນວ່າງແລ້ວເພິ່ນກໍມາຊ່ອຍ ເພິ່ນກໍມາຫຼິ້ນນຳ. ເພິ່ນເຫັນເຮັດແລ້ວເພິ່ນກໍເຮັດຊ່ອຍ ກໍຕ່າງຫາແດ່ ຕ່າງຈ້າງແດ່ຫັ້ນແຫຼະ ບ່າວຊຽງ. ວ່າກັນເນາະ. ໂອເຄ ເອົາເນາະ ລົງມາຂ້າງລ່າງ. ໂອ້ ມັນຊິຫັກຢູ່ເດ້ນີ້ ບ່າວບຸນ ລະວັງເດີຫາເຈົ້າຫາ ປີນທ້ອງນະຫາ. ປ່ຽນສຽງບໍ່? ໂອ້ຍເນາະ ກິ່ນຫອມຫວຍໆແທ້ນີ້ ແມ່ນຫຍັງອັນນີ້? ສຽງນີ້ຈື່ຢູ່ບໍ່ ຫຼືແນວໃດເນາະ? ສະບາຍດີ. ເອົາເນາະ ສະບາຍດີເດີເນາະ. ກິນໝາກມ່ວງລະບາດນີ້ ຫິວເຂົ້າບໍ່ນະ? ຍັງບໍ່ທັນໄດ້ກິນເຂົ້າຢູ່ເນາະ. ເປັນແຕ່ເຊົ້າພຸ້ນລະ ກິນໄດ້ພ້ອມກັນພຸ້ນ. ຕອນນີ້ກໍບ່າຍ 4 ແລ້ວ. ກິນກໍກິນບໍ່ກິນ ໄປກິນກັບເຂົ້າບໍ່ແຊບ ໄປອີກແລ້ວ ຊິບູດບີຈັກໜ້ອຍໜຶ່ງ. ມາແຕ່ໃສນະ ໝາກມ່ວງນະ? ໂອ້ ລາວໄປເກັບຢູ່ນີ້ລະ ລາວຂຶ້ນ. ໂອ້ ໝາກກະໂຊຊ້ຳເນາະ ຫອມເດ້ນີ້ເນາະ. ເກັບໄດ້ສ້າງດິນເກັບ. ສະບາຍດີ ໂດຍ ຕາມຫຼັງ. ອ້າວເນາະ ສະບາຍດີ. ໂອ້ ຫາກະບາດຕາມຫຼັງ. ສະບາຍດີຕາມຫຼັງ. ສະບາຍດີຕາມຫຼັງເນາະ. ເຈົ້າກໍເວົ້າຖືກເນາະ. ໂອເຄເນາະ ເບິ່ງກ່ອນພີ່ນ້ອງເອີຍ. ບໍ່ໄດ້ຊື້ອັນນີ້ຊ້ຳ ມີແຕ່ວ່າອັນຜູ້ນີ້ບໍ່ ເພິ່ນມາຊ່ອຍຕະຫຼອດບໍ່? ມື້ມາມື້ບໍ່ຫັ້ນແຫຼະ ແລ້ວແຕ່ເຂັມນະ. ອໍ ດຽວອັດລຸກມາພີ້ກ່ອນໄດ້ບໍ່? ມາເບິ່ງນຳເພິ່ນກ່ອນຊະເນາະ. ໂອ້ຍເນາະ ບໍ່ໄດ້ຊື້ອັນນ້ຳມານີ້ເນາະ ຊ້ຳເນາະ. ເອົາ ເບິ່ງກ່ອນພີ່ນ້ອງ. ໂອ້ ເອົາ ຂອບໃຈຫຼາຍໆເນາະ. ໂອ້ ມ່ວງໄຂ່ນີ້ແຫຼະແຊບນີ້ ກິນນີ້ຊົ່ວຂ້າມຄືນເລີຍນີ້ ກິນກັບເຂົ້າເນາະ. ໂອ້ ກໍຂຸດຂີ້ດິນຊ່ອຍເນາະ. ໂດຍ. ຕ່ຳຢູ່ພີ່ນ້ອງເອີຍ. ເອົາ ເອົາແຫຼະເນາະ ມີແຕ່ວ່າອັນ ເອົາໄວ້ຊື້ນ້ຳລ້ຽງເພິ່ນແດ່ເດີ. ໂດຍ. ເຮົາບໍ່ໄດ້ຊື້ຫຍັງມາຊ້ຳ ນັ້ນແຫຼະ ເພາະອັນເປັນກຳລັງໃຈນຳກັນເນາະ ເຮັດວຽກເຮັດງານ. ໂດຍ ໂດຍ. ສຳລັບນັ້ນກໍຍັດເງິນໃສ່ມືໃສ່ຫຍັງລາວນຳແດ່ເດີ ພໍໄດ້. ໂດຍ ໂດຍ. ເອົາ ໂດຍ ໂດຍ ເອົາ. ຂອບຄຸນຂອບໃຈຫຼາຍໆເດີ ບ່າວຊຽງເດີ. ເຈົ້າໃຫ້ມາສ່ຳນີ້ກໍຂໍໃຫ້ໄຫຼຄືນໃຫ້ເຈົ້າຮ້ອຍເທົ່າພັນເທົ່າເດີ ບ່າວຊຽງເດີ. ກິນຢ່າບົກ ຕົກຢ່າລົງເດີ ບ່າວຊຽງເດີ. ໃຫ້ເຕີມເຕັມຄືເກົ່າເດີ ບ່າວຊຽງເດີ. ສາທຸ. ໂດຍ ເອົາເນາະ ເອົາ ເປັນກຳລັງໃຈໃຫ້ເນາະ. ວັນນີ້ເພິ່ນກໍຊິຄ່ອຍເຮັດໄປຫັ້ນລະເນາະ. ດິນບໍ່ດິນຫຼາກຊ້ຳນີ້ເນາະ. ຕົວນີ້ນີ້ສະຫຼຸບແລ້ວນີ້ບໍ່ໄດ້ຮື້ອອກບໍ່ສະອ້າຍ? ເພິ່ນວ່າເພິ່ນຊິຮື້ຕົວນີ້. ອໍ ຮື້ແຕ່ຕົວນີ້ບໍ່? ໂດຍ ເອົາໄວ້ດັງໄຟກ່ອນ. ຮື້ແລ້ວຕົວນັ້ນຢູ່ໂຊນໃນພຸ້ນລະ ເອົາໄວ້ເຮັດໝ່ອງເຮັດຢູ່ເຮັດກິນເນາະ. ເອົາເນາະ ຮື້ຕົວນີ້ອອກກໍດີຄືກັນ ໄດ້ເອົາດິນມາຖົມພີ້. ໂອ້ ຫ້ອງຄົວເນາະ ສົມວ່າຫ້ອງຄົວແບບທຳມະຊາດດີເນາະ. ເອົາເນາະ ມີແຕ່ວ່າເຮົາກັບກ່ອນເດີອ້າຍເດີ ເປັນຈັ່ງໃດກະມື້ອື່ນເນາະ ຢ້ຽມຢາມຄືເກົ່າຫັ້ນແຫຼະພີ່ນ້ອງ ມາສົ່ງລູກສາວແລ້ວຊິແວະເຂົ້າມາຫາ ເພາະມັນກະໃກ້ແດ່ເນາະ. ເນາະ ເອົາ ໂອເຄເນາະ ຕາມນັ້ນແຫຼະເດີອ້າຍເດີ. ເອົາ ມາໄວໄປໄວເດີແມ່ເດີ. ເອົາຄືຊິໄວແທ້. ໂອ້ ເຮັດນີ້ໄດ້ຊະ ແມ່ນຫຍັງອັນນີ້? ແນວຝາກ ໄປກິນລອງເບິ່ງ ຈະໄດ້ໄປ ໂອ້ ຕົວໜຶ່ງແກ້ມແດງ ຕົວໜຶ່ງແກ້ມບໍ່ແດງບໍ່ໄດ້. ໂອ້ ແກ້ມສີຊົມພູກໍມີ. ວ່າຕອນ ເນາະ ຕອນປູກທາລິບສະຕິກຫຼາຍເດ້. ສະແດງວ່າທາລິບສະຕິກໄດ້ນີ້ ແດງອ່ອງໆຢູ່ເນາະ. ໂອ້ ຕອນນີ້ມັນຍັງແດງຢູ່ເດ້. ໝາກມ່ວງອີຫຍັງອັນນີ້ນະ? ມ່ວງແອັບເປິ້ນ. ມ່ວງແອັບເປິ້ນ ອໍ ເນາະ ດຽວວ່າແລ້ວພີ່ນ້ອງເອີຍ ວາງນີ້ກໍແມ່ນກັດແລ້ວນີ້. ໂດຍ ເອົານ້ອງເນາະ ໄປຊະ ເຮົາເດີນທາງນີ້ໄດ໋ ກັບກ່ອນບາດນີ້. ໂດຍ ເອົາ ຂອບໃຈເດີແມ່ເດີ ດຽວມື້ອື່ນຊິເຂົ້າມາຫາໃໝ່. ມັນບໍ່ໄກແດ່ ມັນໃກ້ແດ່ນະ ມາສົ່ງລູກສາວແລ້ວກໍຈວດເຂົ້າມານີ້. ແຕ່ວ່າຄັນວ່າຟ້າຝົນຕົກກໍອີກແນວໜຶ່ງໄດ໋ບາດນີ້ເນາະ. ໂອ້ ມັນກໍເຫິງອີ່ຫຼີແຫຼະ ຈັ່ງວ່າ ຈົນເຊົາໄຂ້ ຈົນບໍ່ເຊົາໄຂ້ເລີຍ. ຈົມຫາສະໜັ່ນພັນຜຶ. ເອີຍເນາະ ເອົາ ຮັກແພງຄືເກົ່າຫັ້ນແຫຼະເນາະ ເຮັດຈັ່ງໃດ ໄດ້ຍິນແຕ່ສຽງກໍມີແຮງແຫຼະ ຄືເພິ່ນວ່າຫັ້ນແຫຼະເນາະ. ເສຍແຕ່ຕາແລ້ວບໍ່ຢາກເຫັນຫຸງປານໃດ. ເຊົາໄຂ້ບໍ່ ຕາບໍ່ຢາກເຫັນຫຸງ. ໂດຍ. ງົວມີເມຍ. ໄປຊະເນາະ ຕາມນັ້ນແຫຼະ ຈັ່ງວ່າກັນບັດນີ້ພີ່ນ້ອງ. ເປັນກະມື້ທີສອງທີສາມແລ້ວເນາະ ນອນຢູ່ນີ້ກະອີຫຼອກບາດນີ້ ຖ້າຝົນຕົກມາກະຊິປອດໄພແດ່. ອ່ະເນາະ ຕາມນັ້ນລະ ຊິໄດ້ເດີນທາງກ່ອນບັດນີ້ພີ່ນ້ອງ ຫາຊື້ໄດ້ຢູ່ໄດ້ກິນກະແມ່ນເດີນທາງເຂົ້າບ້ານບັດນີ້ພີ່ນ້ອງເນາະ. ຫຼືວ່າຊິໄປທາງໃດຕໍ່ກໍຈັ່ງວ່າກັນເນາະ. ເອົາ ຄລິບນີ້ກໍພູດຄຸຍນຳກັນເດີພີ່ນ້ອງເດີເນາະ ກະບໍ່ມີຫຍັງມາກມາຍ ມີຫຍັງເພີ່ມເຕີມກະພີ່ນ້ອງກໍອອກຄວາມຄິດເຫັນໄດ້ເນາະພີ່ນ້ອງເນາະ. ເອົາ ດຽວພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ບາຍບາຍເດີພີ່ນ້ອງເດີ ເດີນທາງໄປຕໍ່ອີກກ່ອນເນາະ. ເອົາ ສະບາຍດີເດີພີ່ນ້ອງເດີ.